ມັກຂ້ອຍນະ. ບາດນີ້ລະບໍ່ຖືກກັນ ຜິດດຽວກັນ ລົງເຮືອນຕະ ລົງຖຽງຕ່າງກໍບໍ່ຖືກກັນ. ຜິດດຽວ ໜຶ້ງເຂົ້າໜ້ອຍເຂົ້າຫຼາຍຕິບາດນີ້. ລູກໃພ້ໜຶ້ງເຂົ້າໜ້ອຍບັດຮ້າຍ. ເຮົາລະວ່າເຮົາອົດບໍ່ໄດ້ເຮົາວ່າ. ບາດນີ້ລະມື້ໃໝ່ມາ ເຮົາລະຜິດດຽວກັບຜົວເຮົາ ເຮົາລະໄປຈູດຊະນະ ຄາດຊະນະ ມີແຕ່ອັນນັ້ນດອກ ເກັບຂຶ້ນມາຈູດ ລູກເອົາໄປຫຼິ້ນຫຼົກຫຼິ້ນຂາຍນະ. ບາດນີ້ລະເພິ່ນວ່າຜິດເພື່ອນ. ກໍຊິປະກັນນີ້. ບໍ່? ຜິດຍ້ອນຊະນະ. ໂດຍ. ບໍ່ວ່າ ເຫັນວ່າກໍໄດ້ ເຊືອກຂາດຊິບໍ່? ແມ່ນ. ເຊືອກຂາດ ພຽງຂາດຫັ້ນນະ. ແລ້ວຂ້ອຍລະເກັບຈູດ ບາດນີ້ແຫຼະ ພໍ່ແມ່ຜົວຫັ້ນແຫຼະຕິ ບາດນີ້ວ່າຜິດເພື່ອນ. ວ່າເຮັດໃສ່ເພິ່ນຊິບໍ່? ເພິ່ນວ່າເຮັດໃສ່ເພິ່ນ ບໍ່ພໍໃຈ. ແມ່ນ. ມາພີ່ນ້ອງ ເປີດຄລິບມາມື້ນີ້ ບໍ່ຮູ້ວ່າຊ່ອງໃຫ້ນ້ອງເພິ່ນເຮັດອີ່ຫຍັງເດ້ບາດນີ້. ຄືຈັ່ງຂຶ້ນແນວນັ້ນເນາະບາດນີ້ ບໍ່ຢ້ານຕົກບໍ່ຫຳ? ຮະ? ເຈົ້າເຮັດຫຍັງອັນນັ້ນ ບໍ່ຢ້ານບໍ່? ຂຶ້ນໄປຫຍັງອັນນ່າ? ຂຶ້ນຕິດເອົາຈັກຈັ່ນ. ຂຶ້ນຕິດເອົາຈັກຈັ່ນ. ໃສ ມັນມີຢູ່ບໍ່ຫຳ? ຄືບໍ່ໄດ້ຍິນຮອດສຽງມັນ. ປາ ໃສແມງຈັກຈັ່ນນັ້ນ ທາງລະບ່າວແນມແລ້ວແນມອີກຍັງບໍ່ເຫັນຢູ່. ບໍ່ ເຈົ້າຢ່າບອກເດ້ ເຈົ້າຊິຂຶ້ນໄປເທິງພຸ້ນນະ. ລົງໄດ້ເດີ ມັນຂຶ້ນສູງນະ ຕົກແນ່ຫຳ. ພໍດີທາງບ່າວຕູນມາພີ້ ພີ່ນ້ອງເອີຍ ອັນ ເຂົ້າມາຫາທາງນ້ອງອູນ້ອງອີເພິ່ນ ພໍດີວ່າພໍ່ຊ່າງລາວວ່າສີບໍ່ພໍລາວວ່າ ກໍເລີຍບ່າວຕູນກໍໄດ້ຊື້ມາເພີ່ມອີກ. ຕອນນັ້ນບ່າວຕູນຊື້ເຂົ້າມານັ້ນກໍເຫັນລາວວ່າເອົາປ່ອງໜຶ່ງກໍພໍແລ້ວວ່າຊັ້ນ. ບ່າວຕູນກໍໄດ້ຊື້ເຂົ້າມາໃຫ້ປ່ອງໜຶ່ງເນາະ. ແລ້ວວ່າທາໄປທາມາ ເພິ່ນອັນນັ້ນພີ່ນ້ອງເອີຍ ວ່າບໍ່ພໍເນາະ. ກ່ອນບ່າວຕູນຈະຊື້ ບ່າວຕູນກໍໂທຖາມຢູ່ເນາະ. ເອົາ ບໍ່ເປັນຫຍັງ ບໍ່ພໍກໍຊື້ເພີ່ມຕື່ມ. ໄດ້ຢູ່ບໍ່? ຮະ? ບໍ່ໄດ້ຊ້ຳ. ໃສເບິ່ງຫັ້ນກະບັ້ງຕັງນັ້ນນະ. ເຈົ້າບໍ່ເປັນຄົນເຮັດນີ້? ຮະ? ພໍ່. ໂດຍ. ເບິ່ງ ອຶບ ໂອ້ ໃສຄືແຫ້ງແທ້ນີ້? ມັນແຫ້ງ. ໂອ້ຍ ມັນຊິຕິດແມງຈັນໄດ້ຢູ່ບໍ່ຫຳນີ້ນະ? ຈັກແລ້ວ. ຮະ? ຈັກແລ້ວ. ບ່າວຕູນມາວ່າເຫັນໂກ້ງໂກ້ຍ ໂກ້ງໂກ້ຍຢູ່ ຕິດແມງຈັນວ່າຊັ້ນ. ໃສຄືບໍ່ລົງບາດນີ້? ອຶບ ໂອ້ຍ ໜຽວມືແທ້ເດ້ພີ່ນ້ອງເອີຍ. ແຕ່ເຈົ້າໄປຕິດແຕ່ລະເທື່ອຕິດຢູ່ໃສ? ຕິດຢູ່ແຖວນີ້. ຕິດຢູ່ແຖວນີ້. ໂດຍ. ພໍໄດ້ຢູ່ບໍ່? ໄດ້ລຳໂຕ. ໄດ້ລຳໂຕ. ໂດຍ. ຫາປີນຂຶ້ນແນວນີ້ບໍ່? ໄປຕິດກະ. ໂດຍ. ໄມ້ກັນທວນເພິ່ນເດ້ພີ່ນ້ອງ ໄມ້ຕິດແມງຈັກຈັ່ນເພິ່ນເດ້ນີ້ ນີ້. ເອົາມາຍັງບໍ່ໄດ້ຍິນສຽງ ມັນຢູ່ຕົ້ນເຈົ້າຂຶ້ນນີ້ ໂກ້ງໂກ້ຍ ໂກ້ງໂກ້ຍຢູ່. ເຈົ້າກໍໄປຄືກັນບໍ່? ຮະ? ບໍ່ໄດ້ໄປ. ຕາຍ ຄືບໍ່ໄປຊະເນາະ. ພໍ່ຊ່າງບໍ່ໄດ້ມາມື້ນີ້ເນາະ. ໄປທາງໃດເນາະ? ຄຸຍກັນມື້ວານນີ້ຄືຈະວ່າຊິມາ ວັນນີ້ວ່າບໍ່ໄດ້ມາຊ້ຳເນາະ. ເອົາ ສຳບາຍດີປ້າລຸງກ່ອນລູກຫຼ້າ. ສຳບາຍດີນຳເດີ. ໂດຍ ເອົາ ກາບທັກທາຍສຳບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ຊ່ວງສວຍໆ ຂະນະນີ້ກໍເປັນເວລານີ້ກໍ 10 ໂມງປາຍແລ້ວພີ່ນ້ອງເນາະ. ມາຮອດນີ້ກໍສວຍເຕີບພີ່ນ້ອງ ກວ່າຈະຂຶ້ນມາຮອດມາເຖິງ. ໃສທາງແມ່ເຈົ້າໄປທາງໃດຊັ້ນ? ຢູ່ຖຽງ. ເນາະ ທາງ ແມ່ຕູ້ຫາລົງໄປດົງເຫັນ. ແມ່ຕູ້ຫາລົງໄປດົງເຫັນ. ໂດຍ. ໄປຫຍັງ? ລາວໄປຫຍັງລູກຫຼ້າ? ໄປກວດ. ຮະ? ໄປກວດ. ໄປກວດ. ໂດຍ. ເອົ້າ ລາວເປັນຫຍັງນະ? ບໍ່? ໄປກວດເອື້ອຍ. ກວດເອື້ອຍ? ໂດຍ. ເອື້ອຍເຈົ້ານະ? ໂດຍ. ເພິ່ນເປັນຫຍັງລູກ? ບໍ່ຮູ້. ບໍ່ສຳບາຍນີ້ບໍ່? ໄປຫາໝໍຢູ່ໂຮງຮຽນ? ໂດຍ. ໄປແຕ່ເຊົ້າພຸ້ນນະ? ໂດຍ. ເພິ່ນເປັນໄຂ້ຊິບໍ່ ຫຼືວ່າແນວໃດ? ຈັກ ບໍ່ຮູ້ຄືກັນ. ເນາະ ໃສໄປຖາມ ໄປຕາມແມ່ເຈົ້າມາໄປ ດຽວຊິຖາມເບິ່ງນີ້. ເອົາ ດຽວບ່າວຕູນຊິຍ່າງເລາະເບິ່ງກ່ອນ ຈັກໜ້ອຍໜຶ່ງ. ໃສ່ກຽນຮອດໃສແລ້ວ ລາວວ່າພ້ອມຢາຍເສັ້ນ. ອໍ ຫາກໍໄດ້ຂ້າງທາງນີ້ ຢາຍເສັ້ນ ຢາຍເສັ້ນ ຕຽມຈະໃສ່ອັນນັ້ນພີ່ນ້ອງເອີຍ ໃສ່ແປ້ນລົມ ຫຼືວ່າອັດທວນນຳ. ເປັນອີກເຄສໜຶ່ງເນາະ ທີ່ທາງທີມງານເຮົາໄດ້ເຂົ້າມາຊ່ອຍເຫຼືອ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເນາະ ທັງຄອບຄົວຂອງນ້ອງອູນ້ອງອີເພິ່ນນີ້. ທາງທີ່ນີ້ກໍຍັງຢູ່ ຍັງບໍ່ທັນໄດ້ກຽນຈ້ຳ ຢາຍເຂົ້າຄົບແລ້ວ ຢາຍເສັ້ນ ຝັ່ງທາງນີ້ກໍຍັງ. ຂຶ້ນມາຄົນດຽວ ບ່າວຕູນກໍໄດ້ເດີນທາງຂຶ້ນມາ ພໍດີໂທຫາທາງບ່າວຍາວ ເພິ່ນບໍ່ຮັບ ສົງໄສນອນລືມຕື່ນບໍ່ ແນວໃດພີ່ນ້ອງ. ຂຶ້ນມາຮອດສວຍໆນີ້ແຫຼະເນາະ ບັນຍາກາດ ປ້າ ມື້ຄືນນີ້ພີ່ນ້ອງເອີຍ ຟ້າລົງຝົນຕົກຈົນແຮງ ແຕ່ບໍ່ຫຼົ່ນ ແຮງແຕ່ບໍ່ຫຼົ່ນ. ຖ້າວ່າຕົກປະມານຈັກຊົ່ວໂມງໜຶ່ງ ຫຼືຊົ່ວໂມງປາຍນີ້ ໂອ້ ແຕ່ຊິຄັກພີ່ນ້ອງ. ມື້ຄືນນີ້ຝົນກະໜ່ຳລົງວ່າຊັ້ນ ປົບນຳເກືອບບໍ່ທັນ ບ່າວຕູນກໍໄດ້ ບໍ່ຈັກຟ້າຮ້ອງຟ້າແຕກ ປາດໂທ້ ຄັກແນ່ດີບາດນີ້ວ່າເນາະ. ສຸດໆ ພີ່ນ້ອງເອີຍ ມື້ຄືນນີ້ ຢ້ານແຕ່ຟ້າແຕກຟ້າຮ້ອງແຫຼະ ຕຶມຕ່ຳ ຕຶມຕ່ຳຢູ່. ໂອ້ໂຫ ວ່າ ເອົາ ເບິ່ງໄປນຳກັນພີ່ນ້ອງເອີຍ ເລື່ອງອັນນີ້ກໍໄດ້ ເຮືອນນ້ອງອູນ້ອງອີນີ້ ຂຶ້ນໂຄງມາຫຍັງໄວ້ແລ້ວເນາະ ພ້ອມໃສ່ ປິດທວນເນາະ. ເບິດນີ້ກໍແມ່ນແລ້ວແຫຼະພີ່ນ້ອງເອີຍ ບໍ່ຮູ້ວ່າຈະມີທາງໃດເຂົ້າມາເພີ່ມເຕີມແຫຼະ ເພາະວ່າຢູ່ນຳບ່າວຕູນນີ້ຊິໄດ້ແຕ່ຄ່າຊ່າງຫັ້ນ. ຖ້າຊື້ແຜ່ນອາລູຊິງນີ້ ແຜ່ນອາລູຊິງນີ້ມັນຄ່ອນຂ້າງຈະແພງຢູ່ເນາະ ງົບເຮົາຢ້ານມັນບໍ່ພໍນະພີ່ນ້ອງ. ກໍຊິວ່າຍັງບໍ່ມີທາງໃດເຂົ້າມາເພີ່ມເຕີມນຳແດ່ ມັນໂດດ ຈັກຊິໄດ້ສ່ຳໃດລະ ເບິ່ງໄປນຳກັນພີ່ນ້ອງເນາະ. ເບິ່ງສີອັນນີ້ກ່ອນ ຍັງເຫຼືອຈັກແຜ່ນນີ້ນະ. ເຮີ້ຍ ພີ່ນ້ອງ ອັນ ມັນຄື ລາວທາຈັກຮອບອັນນີ້ນີ້? ທາຮອບດຽວນະ ຍັງບໍ່ທັນໄດ້ກືນຊ້ຳ. ໄມ້ບໍ່ກົບ ມັນເລີຍບໍ່ກ້ຽງພີ່ນ້ອງເອີຍເນາະ. ຍັງເຫຼືອຈັກແຜ່ນບາດນີ້ ເບິ່ງກ່ອນ. ບ່າວຕູນຊື້ມາປ່ອງໃຫຍ່ບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຫຼືອເຈັດປ່ອງ ບໍ່ແມ່ນເຈັດປ່ອງວ່າຊັ້ນ ເຈັດແຜ່ນວ່າຊັ້ນ. ໃສ ຕຽມຊິໄປທາງໃດນີ້? ບໍ່ໄດ້ໄປໃສ. ຮະ? ບໍ່ໄດ້ໄປໃສ ວ່າຊິຍ່າງມາປ່ອຍແບ້. ໃສ ມາຫາເຮົາພີ້ກ່ອນ ມາຈັກໜ້ອຍມາ. ສະບາຍດີເດີ. ໂດຍ ສະບາຍດີ. ອັນນີ້ພໍ່ຊ່າງລາວທາຈັກຮອບອັນນີ້ນະ? ບໍ່ຮູ້. ຮະ? ບໍ່ຮູ້. ຢ້ານຮອບດຽວ ສອງ ຢ້ານຮອບດຽວນະ ຈັ່ງມັນກິນບໍ່ຄັກເນາະ. ເພິ່ນບໍ່ໄດ້ມາອີກຊ້ຳມື້ນີ້ເນາະ. ບໍ່ໄດ້ມາສອງມື້ເລີຍ. ມື້ວານນີ້ພໍ້ລາວຢູ່ ລາວອັນຫຍັງໄປ ອັນເອົາພະແຫ່ເຂົ້າວັດນະພີ່ນ້ອງ. ເຫັນໂທບອກວ່າ ຂ້ອຍບໍ່ໄດ້ໄປເດີວ່າ. ເພິ່ນບອກຫັ້ນບໍ່? ແມ່ນ ເຮົາໄປຫາໜໍ່ໄມ້. ໄດ້ຢູ່ບໍ່ໜໍ່ໄມ້? ໄດ້ ພໍແກງຢູ່ຫວັນ. ບໍ່? ໄປ ຫາຢູ່ເຊ. ມື້ນີ້ອັນ ເພິ່ນໄດ້ໂທຫາເຈົ້າຢູ່ບໍ່? ພໍ່ຊ່າງ ບໍ່ໄດ້ໂທຊ້ຳເນາະ. ຄືຈະຮ້ອນແທ້ພີ່ນ້ອງເອີຍ ເນາະ. ຢູ່ຮົ່ມນັ້ນຊົງເຢັນ ແຕ່ໄປມາຢູ່ຮົ່ມນີ້ປະ. ໂອ້ຍ ເອົ້າແຮງອີ່ຫຼີພີ່ນ້ອງ ວ່າແລ້ວຊິຕົກອີກບໍ່ຊ່ວງແລງໆນີ້ເນາະ. ມາຢູ່ຮົ່ມນີ້ກ່ອນ ພໍໄດ້ມີແຮງແດ່ໜ້ອຍໜຶ່ງ. ເອົາ ເບິ່ງກ່ອນພີ່ນ້ອງເອີຍ ມື້ນີ້ດຽວບ່າວຕູນຊິໂທຫາທາງນ້ອງນ້ອຍເພິ່ນກ່ອນ ບໍ່ຮູ້ວ່າເພິ່ນໄດ້ອອກມານາຢູ່ບໍ່ ຫຼືວ່າແນວໃດ. ຈັກວ່າຢູ່ບ້ານຈັກບໍ່ຈັກເນາະ. ພໍດີວ່າມັນໃກ້ກັນເດ້ ກໍເລີຍຊິແວະເຂົ້າໄປຢ້ຽມຢາມຖາມຂ່າວກ່ອນ ບໍ່ໄດ້ເຂົ້າໄປຫານ້ອງເພິ່ນກໍດົນເຕີບແລ້ວພີ່ນ້ອງເອີຍ. FC ເພິ່ນກໍຄິດຮອດຄິດເຖິງເນາະ. ບ່າວຕູນເອີຍ ເຂົ້າໄປຫານ້ອງນ້ອຍແດ່ເດີ ວ່າຊັ້ນ. ດຽວບ່າວຕູນຊິແວະໄປເບິ່ງພີ່ນ້ອງ ເພາະວ່າມັນກໍຢູ່ບໍ່ໄດ້ໄກປານໃດເນາະ ຈາກທີ່ດິນໃໝ່ຂອງນ້ອງເພິ່ນກັບນ້ອງອູນ້ອງອີນີ້ແຫຼະ. ທາງເຂົ້າມາກັບພີ່ນ້ອງ ຂີ່ອອກໄປພຸ້ນກໍແມ່ນຮອດທາງລຳເນາະ ລ້ຽວໄປໜ້ອຍໜຶ່ງແລ້ວກໍແມ່ນຮອດທີ່ໃໝ່ຂອງນ້ອງເພິ່ນ. ໃສ ພາກັນໄປຫາຕິດທາງໃດບາດນີ້? ຮະ? ບໍ່ໄດ້ໄປຊ້ຳ. ໄປເດີບາດນີ້ ເບິ່ງກ່ອນເດີພີ່ນ້ອງ. ອໍ ບ່າວໄດ ເອົາ ແປັບໜຶ່ງພີ່ນ້ອງເອີຍ. ເອົາ ມາບາດນີ້ ພໍດີທາງບ່າວໄດໂທມາຖາມວ່າພໍ່ໃຫຍ່ຍາວຢູ່ບ້ານດົງໝາກຢາງພຸ້ນວ່າຊັ້ນ. ປາດໂທ້ ວ່າ ບໍ່ໄດ້ມາອີກແລ້ວມື້ນີ້. ບໍ່ໄດ້ມາອີກແລ້ວ ສອງມື້ ສອງມື້ຊ້ອນເລີຍ. ແຕ່ວ່າໄດ້ທີ່ແລ້ວບໍ່ຈັກ. ໂດຍ ໂດຍ ສະບາຍດີເນາະ. ປົງລະບາດນີ້ຜົມນະເນາະ ຢ່າຕັດອີກເດີ ແບບຊັ້ນເດີເນາະ ບໍ່ງາມເດີ ເຫັນວ່າກໍໄດ້. ເອົາ ກໍພໍດີຊື້ຂະໜົມມາຕ້ອນນຳແດ່ ລູກຫຼານ ແບ່ງກັນເດີ ແບ່ງກັນກິນ. ຮ້ອນແທ້ໆເນາະ. ເອົາ ເໜັບໄມໃຫ້ນີ້ ດຽວມັນຊິບໍ່ໄດ້ຍິນສຽງ. ໂອເຄ ດຽວທາງອັນນີ້ພີ່ນ້ອງ ບ່າວຕູນຊື້ນີ້ແຫຼະ ຊື້ສີມາໃຫ້ນຳ. ຄາດວ່າໜ້າຈະພໍລະບາດນີ້. ໂດຍ ເພາະວ່າມັນກະຖັງໃຫຍ່ນັ້ນນີ້. ໂດຍ ນີ້ແຫຼະ ບ່າວຕູນກໍຖາມຢູ່ມື້ນັ້ນ ກັບພ້ອມກັບນ້ຳມັນນຳນີ້ ປະສົມ ພີ່ນ້ອງເອີຍເນາະ. ໄວ້ໃຫ້ ຕຽມພ້ອມໄວ້ໃຫ້ເພິ່ນກ່ອນ ເພື່ອເພິ່ນມາມື້ອື່ນເນາະ. ເພື່ອເພິ່ນມາມື້ອື່ນແລ້ວກໍຊິໄດ້ອັນນັ້ນ ຊິໃຫ້ເພິ່ນນັ້ນເຮັດໂລດ. ຢາກກິນບໍ່? ກິນໂລດ ພາກັນກິນໂລດ ໄປກິນໂລດ ພາກັນກິນໂລດລູກຫຼ້າ. ດຽວທາງລະບ່າວນັ່ງລົມກັບແມ່ເຈົ້າກໍໄດ້ ໄປ. ພາກັນໄປກິນໂລດ ສູ່ກັນກິນເດີ. ໃຊ້ເບິດລະບໍ່ນ້ອງນຸ່ງ? ໄປດົງເຫັນ. ໃຫ້ອີກ ພາກັນອອກ ເອົາໄປສູ່ກັນໄປກິນໂລດໄປ. ປັນ ມີໃຜຢູ່ຜູ້ອອກຜູ້ໄປ. ໄປໂລດ ບໍ່ເປັນຫຍັງ ໄປ. ດຽວທາງລະບ່າວນັ່ງຄຸຍກັບແມ່ເຈົ້າກໍໄດ້. ໂອເຄເນາະ. ບໍ່ກິນບໍ່ເຈົ້າກະ? ຮະ? ບໍ່ອອກບໍ່ດີພຸ້ນ ຮະ? ບໍ່ຄ່ອຍປາກຄ່ອຍເວົ້າເນາະ. ແລ້ວແຫຼະ ເທົ່າໃດ ແຕ່ມັນຍັງນ້ອຍຢູ່. ເປັນແນວໃດ? ແບບນີ້ແຫຼະ ຊີ້ແຫຼະ. ບໍ່ໄດ້ປາກວ່າຕິ ຍັງບໍ່ຕິກໍຊື່ໆຢູ່. ໃຊ່ ຊ່າງວ່າແທ້ ບໍ່ນັ່ງ ຍິ້ມຢ່າງດຽວ. ດີແລ້ວຍັງຍິ້ມເນາະ. ຄັນບໍ່ຍິ້ມນະ ພໍແຮງນັ້ນນະ. ເອີຍ ເອົາ ມີແຕ່ວ່າອົດເອົາເດີ. ໂດຍ ທາງພໍ່ຊ່າງລາວກໍຍັງຢາຍໂຕອັນນັ້ນເຊັ່ນນັ້ນຍັງບໍ່ແລ້ວເນາະ. ຍັງ. ຖ້າແລ້ວນີ້ລາວ ໂອ້ຍ ພີ່ນ້ອງເອີຍ ຖ້າວ່າແລ້ວນີ້ ລາວຊິເອົາໂຕນີ້ເນາະ ໂຕອັນແປ້ນອັດທວນນີ້ຂຶ້ນກ່ອນເນາະ. ແມ່ນ. ຢາຍໂຕນີ້ແລ້ວນະ ແມ່ນເບິດບັດນີ້ແມ່ນບໍ່? ໂດຍ. ກໍຄືບໍ່ມີງົບເພີ່ມເຕີມແລ້ວແມ່ນບໍ່? ໂດຍ. ທາງບໍ່ດີກໍຍັງບໍ່ມີເພີ່ມອີກເນາະ. ຍັງ. ຊິວ່າແນວໃດພີ່ນ້ອງເອີຍ ມັນ ອັນນີ້ເວົ້າໂດຍງົບວ່າຊັ້ນຊະ ເຮັດຕາມງົບເດີ. ໂດຍ. ຖ້າວ່າເຮົາໄດ້ສ່ຳໃດເຮົາກໍເອົາສ່ຳນັ້ນແຫຼະ. ໂດຍ. ມີມາຫາໄດ້ແລ້ວກໍເພີ່ມເຕີມເອົາ. ເຂົາວ່າໄດ້ຂຶ້ນໂຄງໜຶ່ງ ໄດ້ມຸງຫຼັງຄາແລ້ວກໍຍັງໄຄຫັ້ນນະ. ເພາະວ່າຢ່າງໜ້ອຍກໍກັນແດດກັນຝົນແດ່ເນາະ. ໂດຍ. ເຮົາເບິ່ງໄປນຳກັນ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ເຂົ້າ ອັນນ່າ ຂົ້ວປາ. ຂົ້ວປາ. ໂດຍ. ໃຜໄປຫາ? ປາໃຫ້ອີ່ແມ່ແຕ່ມື້ລົງເຊວ. ເອີ ແຕ່ມື້ພໍ່ຊ່າງມາ. ຍັງບໍ່ເບິດຢູ່? ຫາກໍຊ້ຳມື້ເຊົ້ານີ້. ຊ້ຳມື້ເຊົ້ານີ້? ແມ່ນ. ອໍ ມີຊ້ຳພ້ອມໄດ໋ນີ້. ເອີ ມີຊ້ຳພ້ອມໄດ໋ນີ້. ໄດ້ຈັກມື້ແລ້ວລະ? ໄດ້ສາມມື້. ສາມມື້ແລ້ວ. ຫາກໍເບິດມື້ເຊົ້ານີ້. ວ້າຕະ ສະແດງວ່າໄດ້ຫຼາຍເຕີບນະຊານນີ້. ປາຫຍັງ? ປາຂາວ. ພວກປາຂາວປາສ້ອຍນີ້ບໍ່? ແມ່ນ. ໄປເຮັດໃດ ໃສ່ມອງບໍ່? ໃສ່ມອງ ແລ້ວກໍໃຫ້ແມ່ໄປຊ່ອນ. ອໍ ຊ່ອນເຊ. ແມ່ນ. ເຊທາງໃດນະ? ພຸ້ນ ທາງດົງນາຂາມ. ທາງດົງນາຂາມ. ແມ່ນ. ໄປກໍໄປ ພໍໄດ້ກິນຢູ່ເນາະ? ໄດ້ກິນຢູ່. ເອີ ດີແລ້ວຊັ້ນ ໃຫ້ມອງຫວ່ານແຫ ຊ່ອນເອົາ ຄັກແຫຼະ. ໂອ້ຍເນາະ. ໄປສະແດດ. ມັນຮ້ອນບໍ່? ແມ່ນ. ໄປຫາໜໍ່ໄມ້ວານນີ້ຈົນວ່າ ເປັນແນວໃດ? ອີ່ຫຼີເຫຼືອມາ. ອີ່ຫຼີເຫຼືອມາ. ຕາຍ ເກືອບບໍ່ຮອດທ່ຽງ. ແດດເລີຍ. ມັນແດດດີ. ແມ່ນ. ໄປແຕ່ເຊົ້າຈົນເພນ ຈົນມາ ຈົນຮອດ 11 ໂມງ. ໄດ້ກໍພໍໄດ້ກິນເນາະ. ແມ່ນ. ຝົນບໍ່ໄດ້ຕົກບໍ່ຊະມື້ວານທັງ ບໍ່ໄດ້ຕົກເດ້. ເອີ ຄືຈັ່ງວ່າດິນແຫ້ງກຸ້ນໆເນາະ ຈັ່ງພໍແລ້ວຊະ. ມື້ວານນີ້ຕົກໄດ໋ທາງບ້ານ. ຝົນທາງນີ້ບໍ່ໄດ້ຕົກເດ້ ມີແຕ່ແດດ. ມື້ຄືນນີ້ກໍພະດັງຮືໆ ມີແຕ່ລົມ. ຟ້າຮ້ອງຟ້າຫຼັງຊື່ໆ. ແມ່ນ ດຶກແລ້ວເຊົາ. ເອົາ ມິດອີ່ມຊິບ. ວ່າຝົນຊິຕົກ ມື້ຄືນບໍ່ໄດ້ເມືອບ້ານນອນນາ. ເອີ ເອົາ ທຸກເທື່ອເມືອນອນພຸ້ນບໍ່ຊະ? ມານອນຢູ່ເຮືອນ. ນຶກວ່ານອນຢູ່ນານີ້ ບໍ່ແມ່ນເນາະ. ນອນ ທັງແມ່ນອນນີ້ນະ? ແມ່ນ້ອງ. ອໍ ເອີ ຄິດວ່ານອນຢູ່ພີ້ນະ. ນອນບໍ່ເປັນ. ເປັນແນວໃດ? ຊິງແລ້ວນອນ. ຮະ? ຊິງແລ້ວນອນ. ຊິງກັນນອນ. ມັນແຄບໂພດບໍ່? ມັນກໍວ່າຍາມໜາວໄຄຢູ່ເດ້ເນາະ. ແມ່ນ. ເອີ ຊິງກັນກໍພໍໄດ້ອຸ່ນເດ້ເນາະ. ຍາມມັນຮ້ອນ. ເອີ ຍາມມັນຮ້ອນນີ້ໂຢ ຊິງເອະອິກັນນີ້ກໍບໍ່ໄດ້ແລ້ວເຮີ້ຍ ຮ້ອນຄືວ່ານັ້ນແຫຼະ. ຕົກມື້ຄືນນີ້ຝົນທາງບ້ານ ແຕ່ວ່າມັນບໍ່ແຮງຊື່ໆ. ໂດຍ. ເອີ ແຖວຊັງຊິໂນນະ. ແຕ່ວ່າມັນຕົກດົນໆແດ່ກໍຊິໄຄຢູ່. ຮູ້ແລ້ວບາດນີ້ພີ່ນ້ອງເອີຍ ເຫັນພີ່ນ້ອງເພິ່ນຄອມເມັນເຂົ້າມາທີ່ບ່າວຕູນຖາມມື້ນະ ເຈົ້າວ່າໄອ້ຫຍັງ ອັນ ອຳເພີບ້ານແພງຊັ້ນບໍ່ ໝ່ອງເຈົ້າໄປເຮັດວຽກນະ? ໂດຍ. ເຫັນເພິ່ນວ່າຈັງຫວັດ ເຫັນເພິ່ນວ່າເພິ່ນຢູ່ຈັງຫວັດນະຄອນພະນົມວ່າຊັ້ນ ແມ່ນຢູ່ບໍ່? ແມ່ນ. ຮະ? ແມ່ນ. ແມ່ນເນາະ. ໂດຍ. ເອີ ຖາມມື້ນັ້ນຄືຈັ່ງວ່າຈຳບໍ່ໄດ້. ເອີຍເນາະ ເຫັນພີ່ນ້ອງເພິ່ນແຫຼະ FC ເພິ່ນຄອມເມັນເຂົ້າມາບອກບ່າວຕູນເດີວ່າຊັ້ນ ອຳເພີບ້ານແພງ ຈັງຫວັດນະຄອນພະນົມເດີວ່າຊັ້ນ ຄືຊິແມ່ນລະບາດນີ້ເນາະ. ໂດຍ. ປີນີ້ຢູ່ເຮັດນາປີນີ້? ຢູ່ເຮັດນາ. ຢູ່ນຳລູກເນາະ. ແມ່ນ. ອໍ ດຳນາແລ້ວກໍໄປເລີຍ. ດຳນາແລ້ວໄປອີກ. ແມ່ນ. ເວົ້າຂໍໂທດນຳ ມັນ ບ່າວຕູນກໍຍັງບໍ່ໄດ້ຖາມຕໍ່ໄດ໋ພີ່ນ້ອງເອີຍ. ໂດຍ. ອັນ ປະກັບທັງພໍ່ອີນາງເພິ່ນນີ້ ໄດ້ຈັກປີແຫຼະ? ໄດ້ 4 ປີ. 4 ປີແລ້ວ. ແມ່ນ. ອັນຂໍໂທດເດີ ອັນ ໂດຍ ຊິຖາມຍ້ອນຈັກໜ້ອຍໜຶ່ງເດີ. ໂດຍ. ຖ້າຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ. ຟັງເດີພີ່ນ້ອງເດີ ບ່າວຕູນຖາມໄດ້ ທາງບ່າວຕູນຊິຖາມ ຖ້າວ່າລາວຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ. ບໍ່ວ່າກັນດອກເນາະ ຖາມກໍຢາກຮູ້ ພີ່ນ້ອງເພິ່ນກໍຢາກຮູ້ຄືກັນແຫຼະ. ທາງພໍ່ອີ່ຫຼ້າເພິ່ນນີ້ເປັນຄົນບ້ານໃດ? ບ້ານນາແພຄືກັນ. ບ້ານດຽວກັນ. ໂດຍ. ເຮືອນໃກ້ດຽວ. ເອົາກັນມາໄດ້ຈັກປີແລ້ວນະ? ເອົາກັນມາຄືໄດ້ 4 ປີນີ້ແຫຼະ. ຮະ? ໄດ້ 4 ປີ. ບໍ່ນະ ອັນຜູ້ ອັນນັ້ນ ອັນເຈົ້ານະ ຜູ້ຜົວເກົ່າເຈົ້ານະ. ຜົວເກົ່າບໍ? ປາກັນບໍ? ແມ່ນ. ໄດ້ 5 ປີ ໄປຢູ່ນຳດຽວ. ໄດ້ 5 ປີ. ໂດຍ. ໄດ້ລູກຈັກຄົນກັບຜູ້ນັ້ນນະ? ແມ່ນສີ່ຄົນນີ້. ແມ່ນເບິດເລີຍ? ແມ່ນ. ລູກກັບຜູ້ຜົວເກົ່າຫັ້ນບໍ? ແມ່ນ. ປາດຽວກັນຄູ່ມື້ນີ້. ເອົາກັນໄດ້ 5 ປີ. ແມ່ນ. ໄດ້ລູກສີ່ຄົນ. ແມ່ນ. ປາດໂທ້ ມັນຫົວປີທ້າຍປີພຸ້ນບໍ່ນີ້? ໂດຍ. ຄັກແນ່ອີ່ຫຼີ ໃຊ່ເດ້ເນາະ ເກັ່ງອີ່ຫຼີ ຍອມຮັບຢູ່ອັນນີ້. ເອົາກັນມາໄດ້ 5 ປີ ຫຼັງຈາກແຕ່ງງານແຕ່ງຫຍັງແລ້ວ ແລ້ວກໍມີລູກນຳກັນຢູ່ສີ່ຄົນເນາະ. ໂດຍ. ກໍຄືນີ້ແຫຼະ ຄືຮູ້ແຫຼະພີ່ນ້ອງເອີຍ. ແລ້ວບັດນີ້ໄປທາງໃດມາທາງໃດ ຄືຈຶ່ງໄດ້ປະຢ່າຮ້າງກັນ? ໃຜເປັນຄົນປະກ່ອນ? ຜົວ ພໍ່ແມ່ເພິ່ນບໍ່ມັກ. ພໍ່ແມ່ບໍ່ມັກ. ໂດຍ. ບໍ່ມັກເຈົ້ານະ? ບໍ່ມັກ ບໍ່ມັກຂ້ອຍນະ. ບາດນີ້ແຫຼະບໍ່ຖືກກັນ ຜິດດຽວກັນ ລົງເຮືອນຕະ ລົງຖຽງຕ່າງກໍບໍ່ຖືກກັນ. ຜິດດຽວ ໜຶ້ງເຂົ້າໜ້ອຍເຂົ້າຫຼາຍຕິບາດນີ້. ລູກໃພ້ໜຶ້ງເຂົ້າໜ້ອຍບັດຮ້າຍ. ເຮົາລະວ່າເຮົາອົດບໍ່ໄດ້ເຮົາວ່າ. ບາດນີ້ແຫຼະມື້ໃໝ່ມາ ເຮົາລະຜິດດຽວກັບຜົວເຮົາ ເຮົາລະໄປຈູດຊະນະ ຄາດຊະນະ ມີແຕ່ອັນນັ້ນດອກ ເກັບຂຶ້ນມາຈູດ ລູກເອົາໄປຫຼິ້ນຫຼົກຫຼິ້ນຂາຍນະ. ບາດນີ້ແຫຼະເພິ່ນວ່າຜິດເພື່ອນ. ກໍຊິປະກັນນີ້. ບໍ່? ຜິດຍ້ອນຊະນະ. ໂດຍ. ບໍ່ວ່າ ເຫັນວ່າກໍໄດ້ ເສື້ອຂາດຊິບໍ່? ແມ່ນ. ເສື້ອຂາດ ພຽງຂາດຫັ້ນນະ. ແລ້ວຂ້ອຍລະເກັບຈູດ ບາດນີ້ແຫຼະ ພໍ່ແມ່ຜົວຫັ້ນແຫຼະຕິ ບາດນີ້ວ່າຜິດເພື່ອນ. ວ່າເຮັດໃສ່ເພິ່ນຊິບໍ່? ເພິ່ນວ່າເຮັດໃສ່ເພິ່ນ ບໍ່ພໍໃຈ. ແມ່ນ. ທາງເພິ່ນກໍບໍ່ຢາກເສຍ. ບໍ່ຢາກເສຍແລ້ວຂຶ້ນສານວ່າ. ບາດນີ້ເຂົາກໍບໍ່ຢາກໄປ ບາດນີ້ຂຶ້ນສານນະ. ໂດຍ. ເຮົາລະວ່າເຮັດແນວໃດກໍໃຫ້ມັນໄດ້ກິນ ເຮົາວ່າ. ກິນຫຍັງຫັ້ນນະ? ງົວ. ກິນງົວຫັ້ນບໍ່? ງົວປະ. ໂອ້ ພໍແລ້ວກໍຄ່າຮີດຄ່າຄອງແບບເສຍຕາມຮີດຄອງປະເພນີບ້ານເຮົາຫັ້ນແຫຼະເນາະ. ໂດຍ. ແລ້ວເພິ່ນວ່າແນວໃດບາດນີ້? ບາດນີ້ກະເປັນເຂົ້າກະໃຫ້ເຂົ້າສອງສອບ. ແລ້ວກະໂຕບໍ່ຕ່ຳກະເອົາແພນຳຂ້ອຍອີກ ແພໂຕຊ່າງກັບລູກກັບຜົວນະ. ແພ 20 ຜືນ ປັນດຽວ. ເອົາ ເອົາອີກ ເອົາໄປນຳອີກ. ໂດຍ. ທັງຜູ້ຜົວເດ້ ມັນ ຜົວກະພ້ອມທັງແມ່ເຂົາເນາະ. ພ້ອມທັງພໍ່ທັງແມ່ທັງເອື້ອຍ. ໃຫ້ເອົາ ຄືເອື້ອຍກະເອື້ອຍ ປ້າກະ ແລ້ວກໍເລີຍໄດ້ຢ່າຮ້າງກັນບາດນີ້. ໂດຍ. ເຮັດຫຍັງກໍຜິດຊັ້ນບໍ່? ເຮັດຫຍັງກໍຜິດ. ແກງຫຍັງບໍ່ຖືກໃຈກໍຜິດເພິ່ນ. ຂະໜາດໄພ້ເມືອຢູ່ເຮືອນນາ ບໍ່ມີໃຜຢູ່ເລີຍ. ເພິ່ນຢູ່ນຳບໍ່ໄດ້ບໍ່? ໃຜຢູ່ນຳບໍ່ໄດ້. ຂະໜາດລູກສາວເພິ່ນກໍຍັງຢູ່ນຳບໍ່ໄດ້. ຊ່າງວ່າແທ້ບາດນີ້ ແມ່ຍ່າເວົ້າເປັນເດ້ ເຈົ້າກໍເວົ້ານີ້ ແມ່ຍ່າເວົ້າເປັນ ເນາະ. ເອົາ ກະເຮັດໃດຊະເນາະ ມັນ ໂດຍ ຄິດຊະວ່າມັນເບິດບຸນເບິດກຳຕໍ່ກັນຫັ້ນແຫຼະ. ແມ່ນ. ບໍ່ແມ່ນຄູ່ແມ່ນແນນເຮົາ ໂດຍ ເທົ່ານັ້ນແຫຼະ ສ້າງມາຊ່ຳນີ້. ໂດຍ. ກະລູກເຕົ້າກະແມ່ນເພິ່ນກໍບໍ່ໄດ້ເອົາໄປນຳຕິ ຢູ່ນຳເຈົ້າເບິດເລີຍ. ຢູ່ນຳເຮົາໝົດ. ແລ້ວບັດນີ້ລະ ຫຼັງຈາກທີ່ນັ້ນນະ ບັດນີ້ມາລະສ້າງຄອບສ້າງຄົວໃໝ່ໃຊ່ບໍ່? ໂດຍ. ຄົນບ້ານດຽວກັນບໍ່ນີ້? ບ້ານດຽວກັນ. ບ້ານດຽວກັນອີກ. ແມ່ນ. ເອົາກັນມາໄດ້ຈັກປີແລ້ວພຸ້ນນີ້? ນ້ອງ ຮະ? ນ້ອງ ຍັງບໍ່ທັນມີບໍ່? ຍັງ. ບໍ່? ຫາກໍເອົາປີນີ້ນະ ຊ່ວງເດືອນອັນນີ້ ໂຕເຈົ້າ ເດືອນ 5 ໂຕເຈົ້າເອງນີ້ເດ້? ຍັງ. ຍັງບໍ່ທັນມີບໍ່ ຍັງ ຕອນນີ້ນະ? ຍັງເປັນແມ່ຮ້າງໂສດຢູ່? ໂດຍ. ໂຕເພິ່ນຢູ່ຫາຜົວນ້ອງນະ ຜົວນ້ອງສາວ. ບໍ່ຖາມແລ້ວ ໂຕນີ້ຂ້ອຍຖາມໂຕເຈົ້ານີ້ແຫຼະ. ວ່າຍັງບໍ່ທັນໄດ້ ສ້າງຄອບສ້າງຄົວ. ຍັງ. ອໍ ກໍຖືວ່າເປັນແມ່ລ້ຽງດ່ຽວກໍວ່າໄດ້ເດ້ ໂດຍ ພີ່ນ້ອງເອີຍ ຍັງສູ້ຢູ່ເນາະ. ດີລະ ມີແຕ່ວ່າອົດເອົາ ເຮັດໃຫ້ ໂດຍ ລ້ຽງໄປນີ້ແຫຼະ ກໍເບິ່ງໄປນີ້ແຫຼະ ເຮັດແນວໃດຊັ້ນເນາະ. ຈັກປີແລ້ວ ອັນທີ່ຫຼັງຈາກທີ່ເພິ່ນເລີກລາກັນໄປກັບຜົວນະ? ມັນ 4 ປີ. 4 ປີແລ້ວ. ໂດຍ. ອໍ. ຕອນປະໃໝ່ຍັງບໍ່ໄດ້ໄປພາກນັ້ນ ເຮົາຂຶ້ນວຽງ. ຂຶ້ນວຽງກ່ອນ. ແມ່ນ. ໄປເຮັດວຽກຢູ່ວຽງ. ຂຶ້ນວຽງຫາເງິນແຈກເຂົ້ານ້ອງ. ມາແຕ່ວຽງແລ້ວກໍໄປພາກນັ້ນປີກາຍ. ກໍໄດ້ຂ້າມພຸ້ນໄດ້ຕິ? ແມ່ນ. ອໍ ເອົາ ຈັ່ງໃດກໍສູ້ໆເດີ. ໂດຍ. ເປັນກຳລັງແຮງໃຈໃຫ້. ຖາມພໍຄ່າວໆ ພີ່ນ້ອງເອີຍ ໂດຍ ພໍຮູ້ລະ ທາງບໍ່ຕູນກໍໄດ້ ເພາະວ່າມາຫາກັບພໍ່ລາວກໍເລີຍບໍ່ໄດ້ມີເວລາຖາມ. ໂດຍ. ກໍຖາມເບິ່ງຈັກໜ້ອຍໜຶ່ງເນາະ. ໂດຍ. ເປັນໄປເປັນມາເພິ່ນເປັນແບບໃດ ຄືຈັ່ງວ່ານັ້ນແທ້ຫັ້ນນະ ພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າຊື້ສີມາໃຫ້ເດີມື້ນີ້. ໂດຍ. ມີແຕ່ວ່າບໍ່ຕູນຊື້ໄປກໍທັງເບິດນີ້ກໍເບິດໄປຢູ່ 400,000 ພີ່ນ້ອງເອີຍ. ໂດຍ. ສະເພາະອັນຖັງສີນີ້ກໍເບິດໄປ 300,000. ໂດຍ. 370,000 380,000 ເພາະວ່າມັນເປັນຖັງໃຫຍ່ນະພີ່ນ້ອງນີ້. ໂດຍ. ແລ້ວກໍຊື້ຂະໜົມມາໃຫ້ທາງອີ່ຫຼ້າເພິ່ນນຳແດ່ ຊື້ຂະໜົມມາຕ້ອນເພິ່ນແດ່ ພໍດີເບິດໄປ 400,000 ລອບນີ້ກໍໄດ້ເນາະ. ເອົາ ກໍມີແຕ່ວ່າເປັນຂອງທາງອ້າຍໃຫຍ່ໃຈດີເພິ່ນຄືເກົ່າ. ໂດຍ. ເດີ ອັນທີ່ເພິ່ນຊົດຊ່ອຍມານີ້ແຫຼະເນາະ ກໍຂອບບຸນຂອບຄຸນຍາຍອ້າຍເພິ່ນແດ່ເດີ. ໂດຍ. ອັນທີ່ຂ້ອຍບອກມື້ນັ້ນແຫຼະ ອ້າຍລາວກໍບໍ່ໄດ້ອອກຊື່ສຽງລຽງນາມດອກ. ໂດຍ. ມີແຕ່ໃຫ້ພອນໃຫ້ໄຊ ໃຫ້ລາວຢູ່ດີມີແຮງແດ່ເດີ. ໂດຍ. ເອົາ ພໍດີໂທລະສັບມັນຮ້ອນກັນນີ້ພີ່ນ້ອງເອີຍ ປາດໂທ້ ເອົາໃໝ່ ບໍ່ຮູ້ວ່າຊິໄດ້ຈັກນາທີແລ້ວ ອັນນີ້ກໍໄດ້. ເອົາ ມີແຕ່ວ່າຂອບບຸນຂອບຄຸນອ້າຍລາວແດ່. ໂດຍ ຂອບອົກຂອບໃຈໃຫ້ອ້າຍຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີອ້າຍເດີ. ສາທຸ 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 ເອົາສັ້ນໆງ່າຍໆ ພີ່ນ້ອງເອີຍເນາະ. ໄປ ບາດນີ້ລ່ຳລາແລ້ວບາດນີ້ເດີ. ໂດຍ ຂອບອົກຂອບໃຈ. ມີຂ່າວດີຈັ່ງໃດຊິມາແຈ້ງຮັບຮູ້ເພີ່ມຕື່ມເດີ. ໂດຍ. ໂອເຄ ຢູ່ດີມີແຮງ ມີແຕ່ເອົາໄປເກັບໄວ້ນີ້ເດີ. ໂດຍ. ເກັບໄວ້ໃຫ້ພໍ່ຊ່າງເພິ່ນແດ່ ດຽວເພິ່ນມາໃຫ້ເພິ່ນດຳເນີນການໂລດ. ຢ້ານວ່າມັນ ອັນນີ້ລະພີ່ນ້ອງກໍຊື້ຕຽມເອົາໄວ້ໃຫ້ເພິ່ນ. ທີແລກລາວກໍວ່າຊິມາມື້ນີ້ ຄຸຍກັບບໍ່ຕູນນະ. ບັດດາວ່າບໍ່ເຫັນມາຊ້ຳເນາະ. ເອົາ ບໍ່ເປັນຫຍັງ ເຮົາຕຽມເຄື່ອງໄວ້ໃຫ້ເພິ່ນ ເພິ່ນມາແລ້ວເພິ່ນລຸຍໂລດເນາະ. ໄປ ບໍ່ຕູນກໍຊິຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ລ່ຳລາແລ້ວບັດນີ້ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເຮົາຫຼາຍໆເນາະ ທີ່ໃຫ້ທາງບໍ່ຕູນເປັນສະພານບຸນໃຫ້ໃນຄັ້ງນີ້ເນາະ ກໍເປັນເງິນທາງອ້າຍເພິ່ນພີ່ນ້ອງເອີຍ ຄັ້ງແລກທາງບໍ່ຕູນກໍໄດ້ເນາະ ທີ່ໄດ້ເປັນສະພານບຸນໃຫ້ກັບອ້າຍລາວ. ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍໄດ້ເດີເນາະ ສາທຸເດີ. ໄປ ພົບເຈີກັນຄລິບໜ້າ ລ່ຳລາແລ້ວສຳລັບຄລິບນີ້ເນາະພີ່ນ້ອງເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພຫຼາຍໆ. ສຳບາຍດີເດີພີ່ນ້ອງເດີ.